ສະບາຍດີພີ່ນ້ອງ ສະບາຍດີທຸກຄົນ. ມື້ນີ້ພາພີ່ນ້ອງມາຕົກປາພີ່ນ້ອງເອີຍ ຫາກິນເຂົ້າຢູ່ປ່າ ມາປິກນິກກໍວ່າແມ່ນພີ່ນ້ອງເອີຍ. ມາສອງຄົນກັບຫຳນ້ອຍມື້ນີ້. ມື້ນີ້ພົບພໍ້ກັນຢູ່ແມ່ນ້ຳເຊພີ່ນ້ອງ ເຊນ້ອຍ ເຊຈຳພອນ. ສາຍແມ່ນ້ຳເຊຈຳພອນເປັນອີກໜຶ່ງແມ່ນ້ຳເນາະ ທີ່ວ່າມີຄວາມອຸດົມສົມບູນພີ່ນ້ອງ ບໍ່ວ່າຊິເປັນປູ ປາ ກຸ້ງ ຫອຍ ລວມໄປເຖິງສັດສາວາສິ່ງນຳປ່າສະຫງວນ ຢູ່ໃນສອງເຂດຂອງອັນແຄມແມ່ນ້ຳເຊນີ້ພີ່ນ້ອງ. ໄດ້ບໍ່ໄດ້ ລໍລຸ້ນນຳກັນພີ່ນ້ອງ. ຜູ້ໃດມັກຕົກປາ ຢ່າພາດຄລິບວິດີໂອນີ້ພີ່ນ້ອງ. ສຳລັບຜູ້ໃດທີ່ວ່າບໍ່ມັກກະເບິ່ງນຳກັນເດີພີ່ນ້ອງ. ມັກບໍ່ມັກກະເບິ່ງ ເບິ່ງແລ້ວບາງເທື່ອມັກກະມີ. ໂອເຄ ຖືກແລ້ວທຸກຄົນ ປາສູດ ສູດແມ່ນ້ຳເຊ. ໂອເຄ ແນວມາອາຍເດ້ ພໍແລ້ວ ເຫັນບໍ່ ບໍ່ພໍກະຢ່າ ຖ່າຍເລີຍ. ໂຕອັນບໍ່ໃຫຍ່ປານໃດເນາະ ພໍດີງາມ. ໂຕແລກພີ່ນ້ອງ ໂຕແລກຂອງເຊົ້າມື້ນີ້. ຖືກອີກແລ້ວທຸກຄົນ ໂຕທີສອງ. ເອົ້າ ໂອ້ຍ ຫຼຸດ ຫຼຸດ ຫຼຸດ. ໂອ້ຍ ເສຍດາຍເດ້. ໂຕໃຫຍ່ເຕີບເດ້. ເອີຍ ໂອ້ ຫຼຸດຊ້ຳ. ມາຮອດພາບແລ້ວຢາກມາຊິດເບັດ ລືມ. ບໍ່ຖືກແລ້ວ ບັດນີ້ມັນຫຼາບແລ້ວ. ແອ່ງໄປເກາະດາງເຂົາຊ້ຳ ເກາະຫຼອກຊ້ຳ. ເລິກບໍ່ນີ້ ເລິກບໍ່ ເລິກເຕີບເດ້. ເອີ ອັນນີ້ຄືອັນຫຼອກທຸກຄົນ. ເອີ ປານາງ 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 ປານາງ. ນ້ອງລາວຍໍຂຶ້ນ ນ້ອງລາວອັນເຜົາອັນຂົວ. ເອົາອອກໜ້ອຍໄດ້ນີ້ຫຳ ເອົາອອກມາຂ້າງພີ້ຕິ. ໂອເຄ ຖອກປາໄປໃຫ້ກັນ. ປານາງທຸກຄົນ ບໍ່ໝານກໍຫາຢາມຫຼອກເຂົາເທົ່ານີ້ແຫຼະ ບໍ່ໄດ້ປີ້ງ. ເອີ ປານາງ ປານີ້ກໍຖືກເດ້ ເບັດອ້າຍນະ ຊ່ວງຍາມແລງ ມັນກິນອັນສະປູນ. ໂອເຄ ມື້ນີ້ອັນໄດ້ນ້ອງຊາຍມາເຜົາອັນນະ ເພິ່ນມາເຜົາຄົວ ມາເຜົາຄົວນຳພໍ່ກັບແມ່ ເພາະວ່າຄົວນີ້ເຂົາເຈົ້າອັນເກັບຄ່າຂ້າມເດ້ທຸກຄົນ ເຂົາເຈົ້າເຮັດໄວ້ໃຫ້ຄວາມສະດວກກັບຜູ້ຂ້າມໄປຂ້າມມາ ແລ້ວກະເກັບຄ່າບໍລິການ. ຮະ? ເອີ 15,000 ກໍບໍ່ແພງປານໃດພີ່ນ້ອງ ຖືວ່າຄ່າອຳນວຍຄວາມສະດວກ ແລ້ວກໍເປັນລາຍໄດ້ໃຫ້ບ້ານ ບ້ານລານ້ຳ ແລ້ວກໍບ້ານອັນນີ້ ບ້ານດົງບູນ. ນີ້ປາສູດ ປາສູດຈຸດນີ້ຫຼາຍເດ້ພີ່ນ້ອງ ໄອ້ດິນທົ່ງທ່ຽງທົ່ງທ່ຽງນີ້ ແຕ່ວ່າກັດເຫຍື່ອຍາກໆ ມັນຢາກລະແວງ ມັນບໍ່ຄ່ອຍກ້າກັດເຫຍື່ອປານໃດ. ໂຕທີສອງທຸກຄົນ ໂຕທີສາມ ໂຕສ່ຳກັນເລີຍເນາະ. ນີ້ປາສູດຫາງແດງ ແຊບໄດ໋ປາສູດແບບນີ້ນະ. ອັນນີ້ຄືປາສູດຢູ່ກ້ອງຄົວ ຄົວຂ້າມໄປອັນບ້ານດົງບູນກັບບ້ານລານ້ຳພີ່ນ້ອງ ສອງຂ້າງ. ໝານໆໆ ມື້ນີ້ຖືວ່າໄດ້ໄວຢູ່ມື້ນີ້ນະ ຕ່າງຈາກມື້ກ່ອນ. ວ້າວ ກິນແຫ້ງຢູ່ໂຕນີ້ ກິນຈົນລິບເລີຍເນາະ. ງັດ ງັດເອົາ ຄ່ອຍໆງັດເອົາກໍໄດ້. ມັນອັນດິ້ນຫຼາຍຢູ່ພີ່ນ້ອງ ແຕ່ວ່າມັນຈະໄຊບໍ່ໃຫຍ່ ໄຊປະມານນີ້ແຫຼະ. ໄຊສ່ຳນີ້ກໍຖືວ່າເໝາະສຳລັບການປີ້ງ. ເບິ່ງອ້າຍອັນສະປອດໃຫ້ ກຳມັນແໜ້ນເດີ ຢ່າບັງເບັດ ມັນຊິບັງເບັດໃສ່ມືເຈົ້າ ເບັດຄົມເດ້. ບໍ່ຫຼຸດດອກປານີ້ເນາະ. ມື້ນີ້ນະລືມຮອດແນວໃສ່ປາແລ້ວ ຈະບໍ່ໝານ ມາແຕ່ກະໂຕ. ເພາະວ່າມື້ກ່ອນນີ້ບໍ່ໄດ້ນະ ກໍເລີຍແຄ່ ໄດ້ປາເຮັດກິນແລ້ວພີ່ນ້ອງ. ມື້ນີ້ຖືວ່າບໍ່ໄດ້ຫິວແນວຢູ່ແນວກິນດອກ ປາກໍໄດ້ສອງສາມໂຕລະ. ມື້ນີ້ຕັ້ງໃຈມາຕົກປາກົດ ແຕ່ວ່າມາເຫັນປາກະສູບພີ່ນ້ອງ ມັນດິ້ນ ມັນຫຼິ້ນນ້ຳດີ ມັນໄລ່ປານ້ອຍດີໆ ຢູ່ແຖວກ້ອງຄົວນີ້ແຫຼະ ແລ້ວກໍແຖວບໍລິເວນທາງໜ້ານີ້ ກໍຊິມີໂຕໃຫຍ່ໂຕນ້ອຍປະປົນກັນເນາະ ແຕ່ວ່າສ່ວນຫຼາຍໂຕນ້ອຍພີ່ນ້ອງ ທີ່ວ່າມັນຊິກັດເຫຍື່ອ ໂຕໃຫຍ່ມັນຄ່ອນຂ້າງລະແວງ ເລີຍບໍ່ກັດ. ເຫຍື່ອເຮົາມື້ນີ້ກໍຊິເປັນ ມີເຫຍື່ອໝັກແດ່ພີ່ນ້ອງ ແຕ່ວ່າເຫຍື່ອໝັກຍັງບໍ່ທັນໄດ້ໃຊ້ງານ ຍັງບໍ່ທັນໄດ້ໄປຕົກປາກົດ ຍັງໃຊ້ເປັນສະປູນພີ່ນ້ອງ ສະປູນແບບ ມັນ ບ້ານເຮົາເອີ້ນກໍຊິເປັນເຫຍື່ອເຫຼັກຫັ້ນແຫຼະພີ່ນ້ອງ ໃຊ້ສຳລັບລ່າປາກະສູບກັບພວກປາລ່າເຫຍື່ອຕ່າງໆເນາະ ບໍ່ວ່າຊິເປັນປາຄໍ່ ປາຂາວ ຫຼືວ່າປານາງ ປານາງກໍກິນຄືກັນພີ່ນ້ອງ ກິນພວກສະປູນ. ດຽວລໍລຸ້ນເບິ່ງໂຕຕໍ່ໄປພີ່ນ້ອງ ບໍ່ຮູ້ວ່າຊິໄດ້ອີກຫຼືບໍ່. ຜູ້ໃດທີ່ວ່າມັກຮັກໃນການຫາປາພີ່ນ້ອງ ຫຼືວ່າມັກຮັກໃນການຕົກປາ ກໍຄືຊິຖືກໃຈວິດີໂອນີ້ຢູ່ ແຕ່ວ່າສຳລັບຜູ້ໃດທີ່ວ່າບໍ່ມັກພີ່ນ້ອງ ກໍກາບຂໍໂທດຂໍອະໄພນຳຫຼາຍໆເນາະ ເພາະວ່າ ອັນນ່າ ເປັນວິຖີຊີວິດຫາປູຫາປາແຫຼະພີ່ນ້ອງ ແລ້ວກະຫາ ເຮົາເອງກໍເປັນໜຶ່ງໃນຄົນທີ່ວ່າມັກຕົກປາ ກໍເລີຍພາພີ່ນ້ອງມາຫາປາ ແລະ ຜູ້ທີ່ມັກຄືກັນກໍຂ້າງພຸ້ນແຫຼະພີ່ນ້ອງ ບ່າວຫຳນ້ອຍ ມັກຕົກປາຄືກັນກັບເຮົາ ແລ້ວກໍຊິມີນ້ອງຊາຍຜູ້ໜຶ່ງ ລູກສາວ ລູກສາວວ່າຊັ້ນ ລູກຊາຍເຈົ້າຂອງ ຜູ້ທີ່ວ່າເພິ່ນເຝົ້າຄົວຢູ່ບ່ອນນີ້ພີ່ນ້ອງ ເພິ່ນມາຫຼິ້ນນຳ ກໍຊວນເພິ່ນຕົກປານຳ. ເດັກນ້ອຍເຂົາເຈົ້າກໍມັກຢູ່ແລ້ວແຫຼະ ເລື່ອງຫາປູຫາປາ ເລື່ອງຕົກປາຄືຈັ່ງຊີ້ ມັນໄດ້ລຸ້ນພີ່ນ້ອງ. ຖືກອີກແລ້ວພີ່ນ້ອງ ໂຕທີສາມ. ປາສ່ວນຫຼາຍມັນຊິຢູ່ໃນກ້ອງຂົວນີ້ ຖ້າວ່າເຫຍື່ອໄດ້ລອຍເຂົ້າໄປໃນກ້ອງຂົວນີ້ ແມ່ນມີລຸ້ນໂລດ ເພາະວ່າປາມັນຊິດັກຈອບກິນປານ້ອຍຢູ່ໃນນີ້ ຢູ່ໃນກ້ອງຂົວນີ້. ນີ້ ໂຕທີສາມ. ນ້ອງຊາຍເອີ້ນຖາມວ່າໄດ້ບໍ່? ມື້ນີ້ເປັນມື້ພັກມື້ຜ່ອນພີ່ນ້ອງ ເປັນມື້ວັນຊາດຂອງປະເທດລາວເຮົາ ເຂົາເຈົ້າກໍເລີຍພັກ ພັກໂຮງຮຽນ ພັກເບິດທຸກຢ່າງ ແຕ່ຊຸມເຮົາບໍ່ໄດ້ພັກ ມາຕົກປາ ດັງໄຟເຮັດກິນຍາມມື້ເຊົ້າກ່ອນພີ່ນ້ອງ ກ່ອນຊິອອກເດີນທາງ ເພາະວ່າກອງທັບມັນຕ້ອງຍ່າງດ້ວຍອາຫານການກິນ ຕ້ອງຍ່າງດ້ວຍທ້ອງ. ກໍຫຳນ້ອຍ ມາກັບພໍ່ ເຂົາເຈົ້າກໍມາຫາຊິດເບັດຄືກັນ ພໍ່ກັບລູກລາວ ມາຊິດປາກົດ ເຈົ້າຖິ່ນ ເຈົ້າຖິ່ນເຂົາເຈົ້າ. ມາເຮືອນຄອບຄົວ. ປີ້ງປາຈອງ ປີ້ງປາຈອງໄດ້ບໍ່? ຮະ? ປີ້ງປາຈອງໄດ້ບໍ່? ບໍ່ ມັນບໍ່ສຸກ ສຸກຢູ່ບໍ່ຈັກເນາະ. ແລ້ວກໍບໍ່ແນ່ໃຈຄືກັນ ເອົາຕົວດຽວເທົ່ານັ້ນ. ຖ້າອັນແຫຼະ ບັດແລ້ວຈັ່ງຈ້ຳເປັນແຈ່ວເອົາ. ປີ້ງປາສູດສາມໂຕ ເພື່ອສອງອ້າຍນ້ອງນຳ ສອງອ້າຍນ້ອງຜູ້ເຝົ້າບັກ. ຈະບໍ່ເຫັນຄົນ ຢ້ານເຫັນແຕ່ປາກໍພໍ ຄວັນຂະໜາດເລີຍ. ນ້ອງເລີຍ ມາພໍ້ກັບທີມງານໜຶ່ງອີກ ລາວກໍມາຫາປາຄືກັນພີ່ນ້ອງ ມາກັບລູກຊາຍກັບຫຼານບໍ? ມາແຕ່ເກົ່າໝານຢູ່ບໍພໍ່? ແລ້ວແຕ່ເນາະ ເວົ້າບໍ່ໄດ້. ກິບກໍ ຮະ? ໄປໄລ່ ໄປເຮັດແຕ່ຕອນນ້ຳຝົນ ຈັກມັນໄປໄດ້. ກິບບໍ່? ເອົາບໍ່? ນ້ຳຖ້ວມຕ້ອງ ເອົາບໍ່? ມີຢູ່ເດ້. ພໍນະ ມາ ອັນສຸດທ້າຍບໍ່ຈັກ ແມ່ນແຫຼະ ອັນສຸດທ້າຍ. ໂອ້ຍ ໂອເຄ ກໍຍັງໃຫ້ ເອົາໂລດ ຫຼອກຜູ້ລະອັນ ມັກຊິດເບັດແຫຼະເນາະ ເດັກນ້ອຍເຮົາ ຜູ້ໃຫຍ່ກໍຍັງມັກ ແຕ່ວ່າບ້ານເຂົາເຈົ້າພັດມັນອັນນະ ເອື້ອອຳນວຍ ມັນມີອັນ ຈະໃສ່ໝາກເບັດອັນນີ້ບໍ່? ຄ້າຍໆກັນນະເນາະ. ໃສ່ເບີບໍ່ໄດ້ໃຫຍ່ປານໃດ. ຂ້ອຍມັກເບີນ້ອຍເດ້ຂ້ອຍ. ຂອງຂ້ອຍນ້ອຍກວ່ານີ້ອີກ. ນ້ອຍຫຼາຍກໍ ບໍ່ຢາກຢູ່ເນາະ ບໍ່ຢາກຕິດ ຢາກຫັກ. ເຮັດເອົາເປັນບໍ່ດຽວນີ້? ເອົາມາບໍ່ຮູ້ຊາຍອັນນັ້ນມານຳ. ປາ ເອົາໄປປີ້ງໃນເດີໂຕໜຶ່ງໂຕນີ້. ປີ້ງປາພີ່ນ້ອງ ກິນເຂົ້າເຊົ້າ ຍັງບໍ່ໄດ້ກິນເຂົ້າມື້ນີ້ ມາຕັ້ງແຕ່ເຊົ້າໆພຸ້ນ ໄດ້ປາສູດຫຼາຍໂຕມື້ນີ້ ຄືຊິອີ່ມຄັກຢູ່ມື້ນີ້ ແຕ່ວ່າມື້ກ່ອນນີ້ບໍ່ປານໃດ ໄດ້ໜ້ອຍ. ອາຫານເຊົ້າພີ່ນ້ອງ ຈູດປາສູດ ບໍ່ແມ່ນຈູດ ປີ້ງ ມັນຄັກແທ້ໆ ປາສູດນີ້. ເດີພີ່ນ້ອງ ກິນເຂົ້າເຊົ້ານຳກັນ ກິນເຂົ້າຢູ່ແຄມແມ່ນ້ຳເຊ ກິນຢູ່ຂອນໄມ້ບັດນີ້ ໄປລ້າງມືກ່ອນ. ຈັກຊື່ແນວໃດ ຜູ້ມານຳກັນກະ ຜູ້ອັນມາຮ່ວມງານນຳກັນ ຍັງບໍ່ຈັກຊື່. ແຊບບໍ່ນະ? ອ້າຍວ່າປາສູດທີ່ນີ້ແຊບ ໃຫ້ທຸກຢ່າງມັນຢາກໄດ້ຍາກແດ່ຈັກໜ້ອຍ. ມັນແຊບ ມັນນົວ ຊີ້ນມັນກະ ໃສ່ແຈ່ວໜ້ອຍໜຶ່ງ. ຮ້ອນແທ້ວະ. ຫາກະປົງເອົາແຕ່ໄຟເດ້ ຊິບໍ່ຮ້ອນນັ້ນແຫຼະ. ກິນໝົດຄັກໆ ກິນເຂົ້າກິນຢູ່ຂອນ. ຄັກອີ່ຫຼີກິນເລີຍ. ປາສູດກໍແຊບ ແລ້ວໝູ່ເຈົ້າກໍເອົາລົງຕິກຕັອກ ຫຼື ຢູທູບ? ຢູທູບ. ຊ່ອງໝູ່ເຈົ້າຫຍັງຫະ? ຮະ? ຊ່ອງໝູ່ເຈົ້າ ມີບໍ່ໂທລະສັບນຳພໍ່? ເກາະແກ້ວ ພາສາໄທ ເກາະແກ້ວ ອອແກນິກ. ຊ່ອງໝູ່ເຈົ້ານະ. ອໍ ລູກເລັກ ລູກເລັກ ບໍ່ໄດ້ກິນເຂົ້າດອກ ເອົານັ້ນນີ້ມາໃຫ້ເບິ່ງຕະຫຼອດ. ເອົາເລີຍ ເອົາເລີຍ. ໂອ້ໂຫ ໂອ້ໂຫ ຄ່ອຍໆເດີເວີຍ. ຕົກມາມັນໄປຄິດເວດທາງນັ້ນນະ. ໂຈ ອດລົດຊິດໃນຂົວເລີຍ ຄໍຄົດເອົາລົດໃສ່ຖົງຢາງເລີຍ. ຮ້ອນແດດອີ່ຫຼີລອງມື້ນີ້ ແມ່ນຊິດໃນນີ້ກໍຊິໄດ້ຫຼາຍກວ່າໃນຖົງຢາງຢູ່ຈັກເນາະ. ປາຄໍ່ອີກແລ້ວພີ່ນ້ອງ ໂຕສູສີກັນກັບໂຕກ່ອນ ເກືອບສ່ຳກັນ. ໂອ້ຍ ຊິດເຫຍື່ອ ເກືອບມັນຢູ່ເນາະ. ເດ້ໆ ນີ້ ບໍ່ກັດ. ໂອ້ ໂຕໜຶ່ງບ່ອນຢູ່ພຸ້ນ. ໄລ່ດີຢູ່ເດ້ເນາະ. ໂອ້ ທາງເທິງມັນກໍມີເທົ່ານັ້ນເດ້ນະ. ປຶບ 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 ບໍ່ກັດ ບໍ່ກັດ. ສ່ວນຫຼາຍໄດ້ໃນພື້ນຂົວນີ້ພີ່ນ້ອງ ມັນຢູ່ໃນພື້ນຮົ່ມທີ່ສຸດ ແຕ່ວ່າຕ້ອງລໍໃຫ້ນ້ຳພັດເຫຍື່ອໄຫຼເຂົ້າໄປ ແລ້ວເຮົາໃຫ້ເຫຍື່ອເຮົາເຂົ້າໄປພື້ນຂົວ ມັນຈັ່ງຊິກັດ. ບາງໃດນີ້ກໍກັດປານ້ອຍຢູ່ນີ້ໃກ້ໆ ຖືວ່າປານະມັນຢູ່ໃນຂົວນີ້. ດິນດີແທ້ ຮຽບຮ້ອຍພີ່ນ້ອງ. ອີກໂຕໜຶ່ງ ສູດໄດ້ເນາະ. ນີ້ ໄດ້ປາສູດມາກິນແລ້ວຂະໜາດນີ້ ເພື່ອຊິໄດ້ ໄລ່ຈົນເມື່ອຍ. ຖືກອີກແລ້ວພີ່ນ້ອງ ທຳລາຍຖືກ. ປາຫຍັງຄັບ? ອໍ ຫຸຍ ປາຂາວພີ່ນ້ອງ. ໂຕແລກ ໂຕແລກ. ໂອ້ໂຫ ມີໂຕນ້ອຍຕ້ອງມີໂຕໃຫຍ່ວ່າ. ໄປ ໄປໄວ້. ໂອ້ ໃຫຍ່ເຕີບເນາະ. ແຕ່ແມ່ນປາຫຍັງພີ່ນ້ອງ ໄດ້ນີ້ ຊັດວູດໆຂຶ້ນມາໃຫຍ່ເລີຍ. ຄັນແມ່ນມີແຫຊັດລົງໃສ່ນີ້ຮຽບຮ້ອຍ. ແຕ່ວ່າມື້ນີ້ບໍ່ໄດ້ເອົາແຫມານຳ ມັນແບບຢູ່ນີ້ມັນນ້ຳຕື້ນ ປາມັນທ່ຽວຂຶ້ນທ່ຽວລົງ ເຮົາແນມເຫັນ. ແຕ່ວ່າດຶກເບັດໃສ່ມັນບໍ່ກັດ ຄຳນ້ອຍດຶກໃສ່ໄປຖືກປາຂາວ ໂຕມັນຂຶ້ນມາກໍບໍ່ຖືກ. ໜ້າຊິແມ່ນປາແບບພວກໂຕຊິໃຫຍ່ໆເຕີບນະ ແຕ່ບໍ່ຮູ້ວ່າປາອີ່ຫຍັງ ເປັນປາໃນບໍ່ ຫຼືຈັ່ງໃດ ຊັດວູດໆຂຶ້ນມາ. ມາອີກແລ້ວພີ່ນ້ອງ. ໂອ້ຍ ປາຂາວອີກແລ້ວ. ນ້ອຍໝານດີ ສ່ຳເກົ່າເລີຍ. ເບັດຂອງ ໂອ້ຍ ແລ່ນມາເບິ່ງໄວຫຼາຍຈົນເບັດຂອງກັນແລ້ວນີ້. ເອົາ ຍົກໆ ຂຶ້ນແລ້ວ ຍິງຂຶ້ນຄົວເລີຍ. ເອົາ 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 ໃຈເຢັນນະ. ເອົາ ປົງເບັດໃຫ້ກ່ອນ. ໂອ້ຍ ເຮັດເບິ່ງເດີ ເຊັດ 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 ມາ ຫຼຸດລະ. ປົດເບັດເດີ ໄປໄວ້ກັນ. ສອງແຕ້ມແລ້ວພີ່ນ້ອງ. ກິນຕອນທ່ຽງເນາະ ກິນຕອນແດດໆ. ປາຂາວພີ່ນ້ອງ ສອງໂຕຕິດເລີຍ ສອງໂຕລຽນຕິດກັນເລີຍ. ບາງໃດນີ້ຫຼຸດພີ່ນ້ອງ ປາຂາວ ເກືອບແມ່ນໄດ້ໂຕທີສາມ ໂດດຖ້ວມ ໂດດຖ້ວມ. ມັນຢູ່ຮົ່ມເນາະ ຢູ່ໃນພື້ນເຮືອ. ລຸ້ນ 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 ຖືກລຽນຕິດກັນເລີຍບາງໃດນີ້. ນີ້ ເຊົາຂຶ້ນ ຂຶ້ນເລີຍ. ນີ້ ນີ້ ເຫັນບໍ່ ເຫັນບໍ່ ນີ້ ນີ້ ເຫັນບໍ່? ຈັກຊິປາຫຍັງເນາະ. ເດ້ນະ ແລ້ວ ໂອ້ຍ ວູດໆຂຶ້ນມາເລີຍ ນີ້ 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 ໂອ້ ຕະ ນີ້ ນີ້ ວູດໆ ນີ້ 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 ແຫຫວ່ານໃສ່ໄດ້ເນາະ. ໂອ້ຍ ບໍ່ແມ່ນພີ້ ເອົາແຫຫວ່ານໃສ່ຄືຊິຄັກພີ່ນ້ອງ. ປາແບບມັນໂຕນ້ຳຫັ້ນນະ ແລ້ວເຮົາແນມເຫັນງ່າຍ. ຄັນມີແຫນີ້ ເຮົາຫວ່ານໃສ່ບາດດຽວຖືກເລີຍ. ສ່ຳກັນເລີຍເນາະ. ໝານ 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 ໂຕທີສາມ ປາຂາວ. ດຽວເອົາໄປໄວ້ ຫ້າມຫຼີກລົດ. ປາຫຍັງແຫຼະ? ຮຽບຮ້ອຍພີ່ນ້ອງ ຍັງບໍ່ເຫັນວ່າປາອີ່ຫຍັງ. ປາຂາວ. ເອີຍ ປາຂາວ ປາຂາວ. ໄອ້ຄິດວ່າປາສູດເດ້. ໂອ້ຍ ຄິດວ່າຊິໜັກຊະດອກ ຕອນດຶງເບິ່ງແຮງ. ໂຕທີສີ່ພີ່ນ້ອງ ໂຕທີສີ່ມື້ນີ້. ອໍ ໂທ້ເນາະ ຄ່ຳໆແລ້ວມັນມາປາຂາວ. ງາມພີ່ນ້ອງ ໂຕນີ້ກໍ ປາຍົວແລ້ວມະ ໂທລະສັບຢູ່ບໍ່ໄດ້ແລ້ວ ປາຍົວຂະໜາດ ດີ້ນສະໜັ່ນຢູ່. ປາພໍມີຢູ່ເດ້ພີ່ນ້ອງ ຫາຢູ່ຫາກິນກໍແຖວເຂດນີ້. ອັນນີ້ໂຕທີສີ່ ໄດ້ປາແກງແລ້ວຍາມມື້ແລງ. ຕິດມາອີກແລ້ວພີ່ນ້ອງ ຊິແມ່ນປາອີ່ຫຍັງ? ເບິ່ງ ຈະເອົາຂຶ້ນຖັງກັນ. ໂອ້ ປາຂາວ. ໂຕທີສີ່ບໍ? ຫ້າເນາະ ໂຕທີຫ້າພີ່ນ້ອງ ຫ້າແຕ້ມແລ້ວມື້ນີ້ປາຂາວ. ໄດ້ບ່ອນບໍ? ບ່ອນພີ່ນ້ອງ ແຕ່ວ່າມື້ອື່ນເຂົາເຈົ້າຂີ່ເຮືອມາ. ປາສູນອັນນີ້ນະ ເຮັດແນວໃດກໍບໍ່ກັດພີ່ນ້ອງ ປ່ຽນເຫຍື່ອຮຽບຮ້ອຍ ເຈີປ່ຽນເຫຍື່ອ. ຕອນແລກນີ້ເຮັດແນວໃດກໍບໍ່ກັດ ເຮັດຮອດໂຕກໍບໍ່ກັດ ບາດນີ້ປ່ຽນໃສ່ເຫຍື່ອນ້ອຍໆ ຮຽບຮ້ອຍເລີຍ. ໄດ້ອີກແລ້ວໂຕໜຶ່ງ ເປັນສອງ ປາສູນລອບແລງ ກະຫາກເປັນປາຂາວເບິດຫ້າໂຕ. ມາອີກແລ້ວພີ່ນ້ອງ ປາຄໍ່ໂຕນີ້ ປາຄໍ່ ຕື່ມກັນ ໄດ້ຕື່ມກັນໄປເລື້ອຍໆ. ໂອ້ຍ ຫຼຸດ ປາຄໍ່ ພີ່ນ້ອງເອີຍ ໄປຊ້ຳ. ໂອ້ ຍັງລາກມັນ ເອົາມາປ່ອຍໃນໃກ້ຂົວ ຄິດວ່າອອກເບັດສາມທາງ ຄິດວ່າມັນຊິບໍ່ຫຼຸດ ສຸດທ້າຍບໍ່ເຫຼືອ. ໂອ້ ປາຂາວເດ້ ເຫັນໄໝຕ້ອງ ໃຫ້ມາ ໃຫ້ມາ ຕົວໃຫຍ່ ປາດໂທ້ ປາດ ເຄິ່ງໜຶ່ງເລີຍ. ອໍ ຄື້ນມັນເນາະ ໂອ້ ກັດ ຖືກມາອີກແລ້ວພີ່ນ້ອງ. ນີ້ຄືໂຕຫຼຸດໄປຫວ່າງໃດຫັ້ນ ເພາະວ່າໂຕຊ້ຳກັນ. ໂອ້ຍ ຫຼຸດອີກແລ້ວ ໂຕເກົ່າຫັ້ນແຫຼະ ມັນບໍ່ຫຼາບ. ຖືກມາອີກແລ້ວພີ່ນ້ອງ ໂຕນີ້ໃຫຍ່ ໂຕນີ້ ຈັກຊິປາອີ່ຫຍັງ ປາຂາວວ່າຊັ້ນ. ປາຫຼຸດຕອນແລກນະ ຫຼຸດແລ້ວລາກມາ ແລ້ວມາຖືກອີກໂຕໜຶ່ງ ແຕ່ບໍ່ຮູ້ວ່າປາຫຍັງ ຂຶ້ນພັງ ຊິຫຼຸດອີກ ຍັງກໍຫຼຸດດຸຢູ່. ໂອ້ ປາຂາວ ປາຂາວ ຂາວອີ່ຫຼີເຮົາ. ອູ້ຍ ຮຽບຮ້ອຍ. ໂຕບໍ່ໃຫຍ່ປານໃດເນາະ ແຕ່ວ່າມັນຢາກຄືໃຫຍ່ ມັນເປັນປາຂາວ ມັນແຮງ. ເບັດສາມທາງ ເບັດສາມທາງ ເອົາເບິ່ງແດ່ ເຫຼືອໜ້ອຍດຽວ. ນັ້ນ ແມ່ນອີ່ຫຼີ ເບັດສາມທາງ ແຕ່ວ່າບໍ່ໄດ້ອັນດີປານໃດ. ໂຕທີຫົກພີ່ນ້ອງ ມື້ນີ້ ໝານ ໝານ ໝານ. ເອົາ ຊິບໍ່ໄດ້ ຍັງໄດ້ຢູ່ເນາະ ຄ່ຳ. ທີມງານ ເອົາໄດ້ໄມ້ພາຍທໍ່ ທີມງານຊິດປາກົດມາແລ້ວພີ່ນ້ອງ. ເຮົາກໍໄປຊິດຄືກັນ ແຕ່ວ່າບໍ່ໄດ້ພໍໂຕເລີຍ ບໍ່ໄດ້ຖ່າຍວິດີໂອ. ປ້າ ຖືກໄດ້ຈັ່ງໃດວະ ໝານອີ່ຫຼີເນາະ. ປາຂາວຖືກມອງແມ່ນບໍ່? ບໍ່ ຖືກມອງນຳແນ່. ງາມເນາະ ປາກົດເນາະ. ອັນນີ້ຈັ່ງວ່າປາກົດອີ່ຫຼີ ເຮົາໄປມີແຕ່ໄດ້ແຕ່ປາກະແຍງ. ປ່າໄມ້ແຖວນີ້ຍັງອຸດົມສົມບູນຢູ່ພີ່ນ້ອງ ເປັນຫຼັງຄາມຸງເລີຍ ເຂົ້າມາແນວນີ້ນະ. ແລ້ວກໍຖືກກິ່ນເນົ່າຂອງໃບໄມ້ພ້ອມ ເພາະວ່າໃບໄມ້ມັນຫຼາຍໆ ໃບໄມ້ທີ່ວ່າມັນບໍ່ຖືກແສງແດດເລີຍຫັ້ນນະ ກໍເລີຍແບບມີກິ່ນເນົ່າ. ໂອເຄທຸກຄົນ ຕອນນີ້ເຮົາກໍຂຶ້ນມາຈາກອັນແມ່ນ້ຳເຊແລ້ວພີ່ນ້ອງ. ປາກະໄດ້ບໍ່ອຳນາດ? ໄດ້ຢູ່ ໄດ້ຢູ່. ມື້ນີ້ກໍຖືວ່າບໍ່ຂາດທຶນພີ່ນ້ອງ ໄດ້ປາຫຼາຍໂຕເຕີບຢູ່ ພໍໄດ້ມ່ວນມືຫຼາຍເຕີບ. ໄດ້ປາຂາວຢູ່ຈັກໂຕ? ຫ້າຫຼື ປະມານຫ້າ ຫຼືບໍ່ກໍຫົກນີ້ແຫຼະພີ່ນ້ອງ ແຕ່ວ່າໂຕບໍ່ໃຫຍ່ ແຕ່ເຮົາໂຮມໃສ່ກັນຫຼາຍໂຕກໍໜ້າຊິຢູ່ປະມານກິໂລເນາະ ກິໂລປາຍໆ ລວມເບິດປາ. ກໍຊິມີປາກົດນຳພີ່ນ້ອງ ໄປຊິດປາກົດຢູ່ນຳອັນເຮືອນຳ ຂີ່ເຮືອລົງໄປ ແຕ່ວ່າກໍບໍ່ໄດ້ປານໃດ ປາກົດນະ ອາດຈະບໍ່ຊິນກັບການຊິດປາກົດ ຫຼືວ່າອາດຈະເປັນນຳເຫຍື່ອເນາະ ເພາະວ່າເຫັນອັນຊາວບ້ານເຂົາເຈົ້າໃຊ້ນະ ເຂົາເຈົ້າຊິມີອັນນ້ຳຢາມາແດ່ ເຫຍື່ອປາກົດ. ເຮົາກໍບໍ່ມີຄວາມຮູ້ເລື່ອງປາກົດ ມີແຕ່ຫາປາລ່າເນື້ອຢ່າງດຽວ. ໂອເຄພີ່ນ້ອງ ສຽງອັນຊິເບິດແຫຼະ ນ້ຳກິນກໍເບິດແຫຼະ. ຂໍຕົວເດີນທາງກັບກ່ອນພີ່ນ້ອງ ພໍ້ກັນວິດີໂອໜ້າເດີພີ່ນ້ອງ ຊິເອົາປາໄປເຮັດກິນ. ສຳລັບວິດີໂອນີ້ຊິຂໍຕົວໄປກ່ອນພີ່ນ້ອງ ເມືອບ້ານກ່ອນ.